ສະບາຍດີທຸກຄົນ ຕອນນີ້ຈອຍກໍຢູ່ໃນຫ້ວຍເດີ. ສຳລັບຜູ້ໃດທີ່ສົນໃຈຢາກໄດ້ໂຕຄວາຍ ຕອນນີ້ກໍຄືຢາກໄດ້ຄວາຍເຖິກໃຫຍ່ຢ່າງແບບນີ້ ເຮົາກໍມີຂາຍເດີ ມີສອງໂຕນຳກັນ. ຜູ້ໃດຢາກໄດ້ກໍສາມາດຕິດຕໍ່ມາໄດ້ ດຽວຊິພາເບິ່ງ. ອັນນີ້ຄືໂຕຄວາຍເຮົາລ້ຽງເອງທຸກຄົນ. ໂຕນີ້ ອັນນີ້ໂຕເຖິກໜຶ່ງເດີທຸກຄົນ ມີສອງເຖິກດ້ວຍກັນ. ຜູ້ໃດສົນໃຈຢາກໄດ້ກໍສາມາດຕິດຕໍ່ມາໄດ້ເດີ ຕອນນີ້ເຮົາພ້ອມຂາຍແລ້ວ. ສຳລັບຜູ້ໃດທີ່ສົນໃຈຢາກໄດ້ຄວາຍເຖິກໃຫຍ່ ສາມາດຕິດຕໍ່ມາໄດ້ເດີ. ຕອນນີ້ພ້ອມຂາຍແລ້ວ ຄວາຍເຖິກໃຫຍ່. ໂຕນີ້ແມ່ນໂຕດຽວເດີ ມັນມີອີກ ຍັງມີໂຕໜຶ່ງຢູ່ໃນນາ ເພາະວ່າສອງໂຕມັນ ໂຕໃຫຍ່ມັນຢູ່ນຳກັນບໍ່ໄດ້ ເຮົາກໍແຍກອອກມາແບບນີ້. ອັນນີ້ສະເພາະໂຕດຽວ. ສຳລັບຜູ້ໃດສົນໃຈຢາກໄດ້ກໍສາມາດຕິດຕໍ່ມາໄດ້ ຕອນນີ້ເຮົາມີພ້ອມຂາຍ. ງາມເດ້ທຸກຄົນ ຫາຍາກເດ້ຊິເຫັນຄວາຍງາມໆຈັ່ງຊີ້ນະ ເພາະວ່າມັນມີຫຍ້າກິນພຽງພໍ ຄວາຍມັນກໍເລີຍງາມ. ອັນນີ້ຄືຄວາຍເຖິກເດີ. ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດຕິດຕໍ່ມາຫາເຮົາໂດຍຕົງໄດ້ເລີຍ. ແລ້ວພົບກັນໃໝ່ຄລິບໜ້າ ວ່າລະກໍບາຍບາຍ.